ບາຍດີໝູ່ເພື່ອນເບິດທຸກຄົນ. ສະບາຍດີເພື່ອນໆທຸກຄົນ ມາຕ້ອນຮັບກັນວັນອັງຄານທີ 19 ເດືອນ 11 2024 ຕະຫຼາດບິດຄອຍກຳລັງຂຶ້ນຢ່າງຮຸນແຮງ ໃນຊ່ວງເວລາພາຍໃນອາທິດທີສອງນີ້ທີ່ຜ່ານມາ ເພາະເປັນຊ່ວງເວລາທີ່ໃກ້ປິດປີລະ ອີກໜ້ອຍໜຶ່ງກໍໃກ້ປິດປີ. ມື້ນີ້ເຮົາຈະມາເລີ່ມຕົ້ນກັນງ່າຍໆ ຄືການທີ່ເຮົາຈະມາເຂົ້າໃຈວ່າ ບິດຄອຍແມ່ນຫຍັງ? ເປັນຫຍັງສິນຊັບນີ້ຄືໄດ້ຮັບຄວາມສົນໃຈໃນຊ່ວງເວລາທີ່ດຽວນີ້ ນະດຽວນີ້ເລີຍ? ເພາະເປັນຫຍັງມັນຂຶ້ນມາຈາກມື້ໜ້າໃນປີ 2022 ຈົນນະປັດຈຸບັນນີ້ມັນຂຶ້ນມາໃນປະມານເກືອບ 90,000 ແລ້ວ. ຖ້າໃຜທັກທາຍກັນເຂົ້າມາ ຖ້າໃຜເຂົ້າມາຢ່າລືມທັກທາຍກັນເດີ. ໂອເຄ ຫວັງວ່າມື້ນີ້ຈະບໍ່ມີຫຍັງສະດຸດເດີ. ໂອເຄ ເຮົາມາເລີ່ມຕົ້ນກັນທີ່ວ່າ ບິດຄອຍນັ້ນແມ່ນຫຍັງ? ເຮົາຈະມາເລີ່ມຕົ້ນກັນວ່າ ບິດຄອຍນັ້ນແມ່ນຫຍັງ? ບິດຄອຍເນາະ ມັນຄືສະກຸນດິຈິຕອນ ຫຼືເອີ້ນອີກຊື່ໜຶ່ງວ່າ ຄຣິບໂຕເຄີເຣນຊີ ນັ້ນຄືສະກຸນທີ່ເຂົ້າລະຫັດ. ມັນເປັນສະກຸນເງິນທີ່ບໍ່ມີຕົວຕົນ, ສາມາດຖ່າຍໂອນໄປໃສໃນໂລກນີ້ກໍໄດ້, ຂໍພຽງແຕ່ວ່າຄົນທີ່ໃຊ້ນັ້ນມີອິນເຕີເນັດກັບໂທລະສັບມືຖື ບໍ່ແມ່ນ ຫຼືໂທລະສັບມືຖືກໍໄດ້ ທີ່ມີອຸປະກອນໃດອຸປະກອນໜຶ່ງທີ່ສາມາດຕໍ່ອິນເຕີເນັດ ແລ້ວສາມາດສົ່ງເງິນນີ້ໄປໃສໃນໂລກນີ້ກໍໄດ້ ໂດຍບໍ່ຕ້ອງຜ່ານຕົວກາງ ແລະ ທຸກຄົນສາມາດເຂົ້າເຖິງ ແລະ ເປັນເຈົ້າຂອງເງິນນີ້ໄດ້. ແລະ ຕໍ່ມາເນາະ ຢາກໃຫ້ເຂົ້າໃຈກ່ອນວ່າ ກ່ອນທີ່ຈະເຂົ້າໃຈບິດຄອຍ ແລ້ວວ່າມັນແມ່ນຫຍັງຫັ້ນນະ ເຮົາກໍຕ້ອງເຂົ້າໃຈກັນວ່າ ເງິນແມ່ນຫຍັງ? ຂໍອະນຸຍາດເຊັກແສງແປັບເດີ. ແລ້ວວ່າມັນແມ່ນຫຍັງແທ້ ເຮົາຕ້ອງເຂົ້າໃຈກັນວ່າ ເງິນແມ່ນຫຍັງ? ໂອເຄ ເຮົາອາດຈະມີບັນຫາ. ເງິນນະ ແມ່ນສິ່ງໃດກໍໄດ້ທີ່ມະນຸດສາມາດແລກປ່ຽນສິ່ງໃດສິ່ງໜຶ່ງເຂົ້າຫາກັນ. ທຸກຢ່າງນະສາມາດເປັນເງິນໄດ້ ຂໍພຽງແຕ່ວ່າເງິນໂຕນັ້ນນະ ບໍ່ສາມາດເພີ່ມຈຳນວນໄດ້ຢ່າງໄວ. ໝາຍຄວາມວ່າຈັ່ງໃດ? ຖ້າສົມມຸດເຮົາໃຊ້ແອັບເປິ້ນເປັນເງິນ, ແນ່ນອນວ່າທຸກຄົນກໍຈະສາມາດປູກແອັບເປິ້ນໄດ້ ແລະ ເງິນກໍຈະເຟີ້. ເງິນນະ ມັນເປັນການພັດທະນາລຸ້ນທຳອິດຂອງມະນຸດທີ່ສຸດ, ເພາະເງິນມັນຄືຕົວການໃນການແລກປ່ຽນສິນຄ້າມາແຕ່ອະດີດຈົນເຖິງປັດຈຸບັນ. ເຖິງຕົວສິນຄ້າຈະປ່ຽນໄປ, ແຕ່ຄຳວ່າເງິນມັນບໍ່ເຄີຍສູນຫາຍ, ເພາະມັນຄືຕົວກາງຕັ້ງແຕ່ອະດີດຈົນເຖິງປັດຈຸບັນ. ເຮົາຄິດວ່າອີມີຫຍັງແດ່? ແນ່ນອນມີທັງຫີນ, ມີທັງເປືອກຫອຍ, ມີທັງງົວຄວາຍ, ໂດຍສະເພາະເກືອ. ເກືອພາສາອັງກິດເອີ້ນວ່າ salt ເນາະ ແລະ ເງິນເດືອນ ພາສາອັງກິດວ່າ salary ເຊິ່ງ salt ກັບ salary ໄດ້ມາຈາກພາສາລາຕິນ ທີ່ແປວ່າໄດ້ເງິນເດືອນ. ໃນສະໄໝກ່ອນເນາະ ເຮົາຫາເງິນເປັນເກືອ ກໍເລີຍໄດ້ເປັນຄຳນີ້ມາ ເອີ້ນວ່າ salary. ແລ້ວຄຸນສົມບັດຂອງເງິນເດ ມີຫຍັງແດ່? ໜ້າທີ່ຫຼັກໆຂອງບໍລິສັດຂອງເງິນປະກອບມີສາມຢ່າງເນາະ, ນັ້ນກໍຄືເປັນສື່ກາງໃນການແລກປ່ຽນ, ສອງ ນັ້ນກໍຄືເປັນ store value ນັ້ນຄືເປັນຕົວກາງ ນັ້ນຄືເປັນໂຕທີ່ສາມາດຮັກສາມູນຄ່າໄດ້ ແລະ ຂໍ້ນີ້ສຳຄັນຫຼາຍ ເພາະຖ້າເງິນໃດບໍ່ສາມາດຮັກສາມູນຄ່າໄດ້ ເງິນນັ້ນຈະເກີດເງິນເຟີ້. ແລະ ອັນທີສາມ ນັ້ນກໍຄື unit of account. Unit of account ໝາຍເຖິງເປັນຫົວໜ່ວຍທາງບັນຊີ, ເຊິ່ງເຮົາໄປຕະຫຼາດ ເຮົາຈະເຫັນແມ່ຄ້າຕັ້ງລາຄາສິນຄ້ານັ້ນເປັນເງິນກີບ ຫຼືເຮົາໄປຊື້ອີ່ຫຍັງສິ່ງຫຼາຍ ໃຫ້ເຮົາເຫັນແມ່ຄ້າ ຫຼື ນັກຂາຍຕັ້ງສິນຄ້ານັ້ນເປັນເງິນກີບ ຫຼືວ່າເງິນໃດສະກຸນໃດກໍຕາມ, ລວມເຖິງບິດຄອຍເອງ. ເມື່ອສາມສິ່ງນີ້ຢູ່ໃນອົງປະກອບ ຈະສາມາດເອີ້ນວ່າເປັນເງິນໄດ້ ໃນວົງເລັບເງິນທີ່ດີ. Unit of account ແມ່ນຫຍັງ? Unit of account ແມ່ນໝາຍເຖິງໂຕຮັກສາ ແມ່ນໝາຍເຖິງສິ່ງທີ່ສາມາດຕີມູນຄ່າຂອງມັນໄດ້ ເມື່ອທຽບກັບສິນຄ້າ, ບໍລິການ ຫຼື ຊັບສິນຕ່າງໆ ທີ່ເຮົາຈະເປັນທີ່ໝາຍເຖິງກຳໄລ ຫຼື ຂາດທຶນ ຫຼື ໜີ້ສິນຕ່າງໆທີ່ຢູ່ໃນມືເຮົາ. ສຳລັບຕະຫຼາດ for the market economy to success grow larger ຖ້າເຮົາຕ້ອງການເສດຖະກິດທີ່ມີການເຕີບໂຕ, ເຮົາຈຳເປັນຕ້ອງມີສະກຸນເງິນທີ່ເຂັ້ມແຂງ. ເຮົາຕ້ອງມີສະກຸນເງິນທີ່ສາມາດຕັ້ງລາຄາໄດ້. ມັນຕ້ອງເປັນເງິນທີ່ດີທີ່ສຸດໃນການຕັ້ງລາຄາ ແລະ ຈະເປັນສື່ກາງໃນການແລກປ່ຽນທີ່ດີ. ຄວາມໝາຍງ່າຍໆນັ້ນກໍຄື ຖ້າເຮົາໃຊ້ເງິນກີບໃນການເປັນຫົວໜ່ວຍໃນການຮັກສາມູນຄ່າ, ເຮົາກໍເອົາເງິນກີບນັ້ນເປັນຕົວແລກປ່ຽນເຊິ່ງກັນແລະກັນ ໂດຍມີສິນຄ້າຢູ່ສອງຝ່າຍ. ຍົກຕົວຢ່າງງ່າຍໆ, ຍົກຕົວຢ່າງທີ່ເປັນເງິນທີ່ດີໃນສະໄໝກ່ອນ ນັ້ນຄືເລື່ອງລາວຂອງເກາະຢັບ. ເກາະຢັບໄດ້ມີກັບຕັນເຮືອຜູ້ໜຶ່ງເປັນຊາວອັງກິດທີ່ມີຊື່ວ່າກັບຕັນ ໂອລີບ ກິບເບີ ທີ່ເຮັດໃຫ້ເຮືອລົ້ມແລ້ວລາວໄປຕິດເກາະທີ່ເກາະຢັບ. ລາວສັງເກດເຫັນພຶດຕິກຳຂອງເກາະວ່າ ເກາະນີ້ບໍ່ໄດ້ໃຊ້ຫຍັງເປັນເງິນ, ລາວໃຊ້ຫີນ, ເຂົາເຈົ້າໃຊ້ຫີນຕັ້ງຢູ່ກາງເກາະ, ເຫັນໃນຮູບຕັ້ງຢູ່ກາງເກາະ. ແລ້ວຖ້າໃຜຢາກເປັນເຈົ້າຂອງເກາະ ກໍມີແຕ່ເອົາເງິນໄປສະຫຼັກຊື່ໄວ້ ແລ້ວຫີນກ້ອນນັ້ນກໍຈະເປັນເງິນທັນທີ. ແລ້ວຄຳຖາມຄື ເຂົາເຈົ້າແລກປ່ຽນຈັ່ງໃດ? ເຂົາເຈົ້າບໍ່ໄດ້ແລກປ່ຽນກັນຈັ່ງໃດ, ເຂົາເຈົ້າພຽງແຕ່ປະກາດວ່າ ຖ້າຫີນນີ້ຍ້າຍມື ໝາຍເຖິງປ່ຽນເຈົ້າຂອງ ຈະຖືກປ່າວປະກາດໄປໃຫ້ທົ່ວໝູ່ບ້ານໄດ້ຮູ້, ເຊິ່ງໝູ່ບ້ານນັ້ນບໍ່ໄດ້ໃຫຍ່ເນາະ, ແຕ່ຈະປະກາດໃຫ້ໝູ່ບ້ານໄດ້ຮູ້ ແລ້ວໃຫ້ຮູ້ວ່າ ຫີນກ້ອນນີ້ໄດ້ຖືກປ່ຽນເປັນມືແລ້ວ. ກັບຕັນກິບເບີເຫັນ, ລາວເຫັນວ່າເກາະນີ້ມີໝາກພ້າວຈຳນວນມະຫາສານ, ແຕ່ວ່າລາວບໍ່ສາມາດເອົາຄຳ, ຟັງອີກເດີ້, ເອົາຄຳມາແລກປ່ຽນຢູ່ນີ້ໄດ້ ເພາະເຂົາເຈົ້າໃຊ້ຫີນນີ້ແຫຼະ ໜັກ 2 ຕັນ ເປັນເງິນ. ກັບຕັນໂອລີບ ກິບເບີ ກໍເລີຍຄິດໄອເດຍອອກຢ່າງໜຶ່ງ, ລາວໄດ້ຂີ່ເຮືອໄປຮົງກົງ ໄປຊື້ເຮືອລຳໃໝ່ທີ່ບັນທຸກຫີນໄດ້ຢູ່ທີ່ສິງກະໂປ, ແລ້ວຂີ່ເຮືອທີ່ສິງກະໂປນີ້ກັບມາທີ່ເກາະ, ແລ້ວໄປລະເບີດຫີນຢູ່ເກາະຂ້າງໆ, ແລ້ວນຳຫີນກ້ອນເຫຼົ່ານັ້ນນະມາຂາຍທີ່ເກາະຢັບ. ໃນຊ່ວງທຳອິດ ເກາະຢັບໄດ້ມີການ ຊິວ່າຈັ່ງໃດ ລ່ຳລວຍຂຶ້ນ ເພາະມີປະລິມານເງິນທີ່ຫຼາຍຂຶ້ນ ເນື່ອງຈາກມີຫີນທີ່ຫຼາຍຂຶ້ນ. ແຕ່ພໍໃຊ້ໄປໃຊ້ມາ ຫີນທີ່ກັບຕັນໂອລີບ ກິບເບີມາກັບພັດຫຼາຍຂຶ້ນເລື້ອຍໆ ຫຼາຍຂຶ້ນ ຫຼາຍຂຶ້ນ. ນັ້ນກໍສະແດງວ່າ ລາວຕ້ອງໃຊ້ຫີນຈຳນວນຫຼາຍເພື່ອແລກກັບໝາກພ້າວທີ່ມີທີ່ຈຳກັດ ເພື່ອນຳໝາກພ້າວນັ້ນນະໄປເຮັດອຸດສາຫະກຳນ້ຳໝາກພ້າວຢູ່ທີ່ປະເທດອັງກິດ. ແລ້ວຈັ່ງໃດຕໍ່ທີ່ມາ? ເມື່ອຫີນກ້ອນນັ້ນນະຖືກໃຊ້ໄປຈົນເກີນປະລິມານ GDP ຂອງເກາະນັ້ນ ກໍເຮັດໃຫ້ເກາະນັ້ນລົ້ມສະຫຼາຍທັນທີ. ໃຫ້ທຸກຄົນບໍ່ແນ່ໃຈວ່າເກາະນີ້ມັນຢູ່ໃສ, ແຕ່ຂໍຊື່ວ່າເກາະຢັບໃນປັດຈຸບັນ. ມັນຈະຊື່ເປັນໝູ່ເກາະອັນໜຶ່ງທີ່ແຖວທະເລເມດິເຕີເຣນຽນເນາະ. ນັ້ນແຫຼະເປັນທີ່ມາ ຫຼືໃນສະໄໝກ່ອນທີ່ແອຟຣິການຳໃຊ້ລູກປັດແກ້ວມາເປັນເງິນ. ຂໍ້ເສຍຂອງລູກປັດແກ້ວເປັນໃດ? ໃນສະໄໝກ່ອນລູກປັດແກ້ວນະເປັນສິ່ງທີ່ຫາຍາກທີ່ແອຟຣິກາ, ແຕ່ຊາວຢູໂຣບ ຫຼືວ່າຊາວອັງກິດກັບເຂົ້າມາເຫັນວ່າລູກປັດແກ້ວນີ້ສາມາດຜະລິດໄດ້ງ່າຍຢູ່ແຖວຢູໂຣບ. ຢູໂຣບກໍໃຊ້ລູກປັດແກ້ວທີ່ຜະລິດຈາກຢູໂຣບທີ່ແສນງ່າຍ ນຳມາຊື້ສິນຄ້າຢູ່ທີ່ແອຟຣິກາ ຈົນໃຫ້ແອຟຣິການະກາຍເປັນປະເທດທີ່ບໍ່ເຫຼືອຊັບພະຍາກອນໃດໆເລີຍ. ກັບໄປຊື້ຈົນໝົດ. ນີ້ແຫຼະເປັນທີ່ມາຂອງຄຳວ່າເງິນເຟີ້. ເພາະເງິນສາມາດຜະລິດໄດ້ງ່າຍ ແລະ ຜະລິດງ່າຍຈົນເກີນໄປ. ແລ້ວເງິນເຟີ້ປັດຈຸບັນມັນເປັນຈັ່ງໃດ? ເງິນເຟີ້ໃນປັດຈຸບັນເນາະ ມັນຫຼຸດຜ່ອນອຳນາດການໃຊ້ຈ່າຍເຮົາລົງ. ນັບຕັ້ງແຕ່ປີ 1975 ນັບແຕ່ປີ 1973 ຕັ້ງແຕ່ ຣິຊາດ ນິກສັນ ອອກຈາກ Gold Standard ກໍເຮັດໃຫ້ລາຄາສິນຄ້າເລີ່ມແພງຂຶ້ນເລື້ອຍ. ສັງເກດງ່າຍໆວ່າ ໃນສະໄໝກ່ອນ ລາຄາຄຳ 1 ອອນຢູ່ທີ່ 35 ໂດລາ, ແຕ່ ນະ ປັດຈຸບັນລາຄາຄຳຢູ່ທີ່ 2,560 ໂດລາ. ຖ້າທຽບກັບອັດຕາການເຕີບໂຕຂອງຄຳເນາະ ກໍແນ່ນອນເຕີບໂຕຢ່າງມະຫາສານ ເກີນ 1000% ແນ່ນອນ. ແຕ່ຫາກທຽບກັບກັນເນາະ ສິ່ງທີ່ໃຫ້ຄຳເພີ່ມຂຶ້ນ ກັບບໍ່ໄດ້ເປັນການເຕີບໂຕໂດຍຄວາມຕ້ອງການໃນການໃຊ້ທອງຄຳ, ມັນເຕີບໂຕຍ້ອນອັດຕາການເສື່ອມຄ່າຂອງຄ່າເງິນໂດລາ ທີ່ເລີ່ມນັບມື້ນັບເສື່ອມຖອຍລົງເລື້ອຍໆ. ເຂົາເຈົ້າປະມານການໄວ້ວ່າ ຄ່າເງິນໂດລານະ ຖືກເສື່ອມຕັ້ງແຕ່ປີ 1973 ຫາປັດຈຸບັນເຖິງ 99.99%. ນີ້ບໍ່ແມ່ນມາດຕະຖານ, ນີ້ບໍ່ແມ່ນຄຳຄຸນນະພາບ, ແຕ່ນີ້ຄືຄວາມເສື່ອມຄ່າຂອງຄ່າເງິນໂດລາໃນປີ 1973 ຈົນຮອດປັດຈຸບັນ. ແລ້ວບິດຄອຍມັນແກ້ຫຍັງ? ຫາກຖ້າສັງເກດໃນຊ່ວງ 10 ປີທີ່ຜ່ານມາ, ເຮົາເຫັນວ່າບິດຄອຍຕັ້ງແຕ່ປີ 2012 ຫາ 2022 ຫຼື 2024 ນີ້ ມີມູນຄ່າເພີ່ມຂຶ້ນເລື້ອຍໆ, ນະປັດຈຸບັນມີມູນຄ່າເຖິງ 90,000 ໂດລາ. ແຕ່ເງິນໂດລາຕັ້ງແຕ່ປີ 1929 ທີ່ສາມາດຊື້ເຄື່ອງໄດ້ເຕັມກະຕ່າ, ນະປັດຈຸບັນໄດ້ຂອງຈັກຊິ້ນໜຶ່ງກໍຍັງດີ. ແຕ່ກັບກັນ ບິດຄອຍ ມັນເກີດໃນປີ 2008, ນະປັດຈຸບັນ ໜຶ່ງບິດຄອຍສາມາດຊື້ຮອດລົດດີໆໄດ້ຄັນໜຶ່ງເລີຍລະ 80,000, ລົດດີໆໄດ້ຄັນໜຶ່ງ, ຊື້ບ້ານໄດ້ຫຼັງໜຶ່ງ, ແຕ່ງເມຍໄດ້ຄົນໜຶ່ງ, ຊື້ຄວາຍໄດ້ຫຼາຍໂຕ, ຊື້ດິນໄດ້ຫຼາຍຕອນ, ຊື້ທຸກສິ່ງທຸກຢ່າງທີ່ເຮົາຕ້ອງການ. ຂໍພຽງແຕ່ເຮົາບໍ່ໃຊ້ເງິນນະຕອນນັ້ນ, ເຮົາຕ້ອງເປັນຄົນອົດສົ້ມໄວ້ກິນຫວານ ທີ່ພໍ່ແມ່ທີ່ສອນເຮົາມາຕະຫຼອດມາແຕ່ນ້ອຍໆ. ການທ້ອນເງິນເປັນສິ່ງທີ່ດີ, ແຕ່ການທີ່ຈະທ້ອນເງິນທີ່ດີ, ແຕ່ເຮົາຄວນທ້ອນເງິນທີ່ດີ, ເຮົາຈຶ່ງສາມາດມີເງິນທ້ອນໄດ້. ຈຸດເລີ່ມຕົ້ນຂອງບິດຄອຍນັ້ນຄິດງ່າຍໆ, ໃນປີ 2008 ໄດ້ມີ white paper ຂຶ້ນມາ ໂດຍຂຽນເຖິງວ່າ Bitcoin is peer-to-peer electronic cash system ນັ້ນໝາຍເຖິງການທີ່ສາມາດສື່ສານກັນໂດຍບໍ່ຜ່ານຕົວກາງ ລະຫວ່າງຜູ້ຄົນຫາຜູ້ຄົນ. ມັນໝາຍຄວາມວ່າຈັ່ງໃດ? ເຮົາໂອນເງິນໃຫ້ກັນນີ້ບໍ່ແມ່ນປະ? ມັນບໍ່ແມ່ນເນາະ. ຖ້າເຮົາໃຊ້ເງິນເຈ້ຍເນາະ, ຖ້າເຮົາໃຊ້ເງິນເຈ້ຍເນາະ ໂອນໃຫ້ກັນ, ສິ່ງທີ່ຄ້ຳຄ່າເງິນນັ້ນບໍ່ແມ່ນທອງຄຳ, ສິ່ງທີ່ຄ້ຳຄ່າເງິນນັ້ນ ນັ້ນຄືກົດໝາຍ ແລະ ອຳນາດຂອງລັດຖະ. ຫຼື ຖ້າເຮົາໃຊ້ເງິນໂອນໃນທະນາຄານ, ນັ້ນກໍສະແດງວ່າຕົວກາງທີ່ແທ້ຈິງຂອງເງິນທີ່ແລກປ່ຽນຜ່ານນັ້ນຄືທະນາຄານ. ຖ້າເຮົາໂອນເງິນໃຫ້ອີກຄົນໜຶ່ງຫາຄົນໜຶ່ງ, ທະນາຄານຕ້ອງບັນທຶກໄວ້ວ່າ ເງິນຖ້ານາຍ A ສາມາດສົ່ງຫານາຍ B ໄດ້ແລ້ວ. ແຕ່ບິດຄອຍນັ້ນບໍ່ແມ່ນ, ບິດຄອຍນັ້ນເປັນເງິນເລີຍ ແລະ ເປັນເງິນໃນເອເລັກໂຕຣນິກ ໃນອິນເຕີເນັດ ທີ່ເຮົາສາມາດໂອນໄປຫາກັນໄດ້ ທີ່ໄດ້ຢ່າງສະດວກສະບາຍ, ບໍ່ມີພົມແດນ. ໂດຍໃນປີ 2009 ເດືອນ 1 ວັນທີ 12 ຮາວ ຟິນນີ ໄດ້ຮັບ 10 ບິດຄອຍ ຈາກຜູ້ທີ່ໄດ້ໃຊ້ນາມຕົວເອງວ່າ ຊາໂຕຊິ ນາກາໂມໂຕະ ທີ່ໄດ້ການໂປຣໂມດທີ່ລາວຄິດເລີ່ມສ້າງບິດຄອຍນີ້ເນາະ. ຄິດວ່າ ຊາໂຕຊິ ນາກາໂມໂຕະນີ້ ລາວເປັນບິດາແຫ່ງບິດຄອຍ. ນີ້ແຄ່ນາມແຝງລາວ. ຕົວຈິງເຮົາອາດຈະບໍ່ຮູ້ລາວແມ່ນໃຜ, ແຕ່ເຮົາພໍຈະເດົາໄດ້ວ່າລາວຕ້ອງເປັນຄົນອາເມລິກາແນ່ນອນ. ເລື່ອງຕໍ່ບິດຄອຍ, ຊາໂຕຊິໄດ້ໂອນ 10 ບິດຄອຍໃຫ້ຮາວ ຟິນນີ, ເຊິ່ງລາວໄດ້ເສຍຊີວິດໄປລະ. ຮາວ ຟິນນີເສຍຊີວິດໄປແລ້ວ, ເລີຍໃຫ້ການໂປຣໂມດທຳອິດ ເລີຍເກີດມີຄຳຖາມເກີດຂຶ້ນຫຼາຍຕໍ່ຫຼາຍຢ່າງ ວ່າໃຜຄືຊາໂຕຊິ ນາກາໂມໂຕະ. ແລ້ວໃນປີ 2010 ວັນທີ 12 ເດືອນ 5 ລາໂຊ ເຮນນີ ໄດ້ຊື້ພິຊຊາສອງຖາດ ດ້ວຍເງິນປະມານ 10,000 ບິດຄອຍ ແລະ ນັ້ນເປັນທຸລະກຳທຳອິດທີ່ໃຊ້ບິດຄອຍເປັນໃນການຊື້ຂາຍສິນຄ້າໂດຍຕົງ. ໃນສະໄໝກ່ອນ ໃນປີ 2010 ບິດຄອຍລາຄາບໍ່ຮອດດອນ, 10,000 ບິດຄອຍໄດ້ລາຄາບໍ່ຮອດດອນ. ຖ້າຈະຄິດເບິ່ງ, ຖ້າຈະຄິດເບິ່ງ, ຖ້າເຈົ້າຊື້ບິດຄອຍໃນລາຄາ 10,000, ພິຊຊາສອງຖາດດ້ວຍ 10,000 ບິດຄອຍ ນະປັດຈຸບັນ ເຈົ້າໄດ້ພິຊຊາຈັກຖາດກັນແທ້? ບໍ່ໄດ້ຊື້ພິຊຊາຈັກຖາດເນາະ, ສາມາດຊື້ບໍລິສັດພິຊຊາໄດ້ເລີຍ. ຕໍ່ມາກໍຄືບິດຄອຍມາຍນິງ ມັນເປັນຫຍັງ? ມີໝູ່ແຊັດມາຖາມວ່າ ບິດຄອຍມັນເປັນຫຍັງ? ມັນຂຸດໄດ້ແທ້ຫວາ? ເຮົາເອົາສຽມມາຂຸດ? ມັນບໍ່ແມ່ນເນາະ. ບິດຄອຍປະກອບມີສາມຢ່າງ, ນັ້ນຄື ໂນດ, ມາຍເນີ ໂນດ, ມາຍເນີ, ອີກຄົນໜຶ່ງແມ່ນຜູ້ໃດພໍ່? ດີເວລອບເປີ ຄືນັກພັດທະນາ. ເອົາງ່າຍໆກໍ ນັກພັດທະນາມີໜ້າທີ່ເຮັດຟັງຊັນໃໝ່ຂອງບິດຄອຍໃຫ້ເກີດຂຶ້ນ, ເຮັດຟັງຊັນໃໝ່ໆຂອງມັນໃຫ້ເກີດຂຶ້ນ ເພື່ອໃຫ້ຕອບສະໜອງຄວາມຕ້ອງການ. ຖາມວ່າດີເວລອບເປີເຫຼົ່ານີ້ນະ ແມ່ນໃຜ? ກະຕ້ອງແມ່ນຄົນລຸ້ນເກົ່າທີ່ມີບິດຄອຍຈຳນວນຫຼາຍ ທີ່ຢາກພັດທະນາບິດຄອຍອີໂຄຊິສເຕັມນະ ໃຫ້ເກີດຂຶ້ນເຕີບໂຕໃນອະນາຄົດ. ແລ້ວອັນຕໍ່ມາເນາະ ຕໍ່ມາຄືໂນດ ຜູ້ນີ້ແຫຼະສຳຄັນສຸດ ເພາະຜູ້ທີ່ຕັດສິນທຸກຢ່າງໃນລະບົບ. ທຸກຄົນສາມາດເປັນໂນດໄດ້ ແລະ ປັດຈຸບັນມີໂນດຫຼາຍກວ່າ 56 ລ້ານໂນດທີ່ຣັນ. ຖ້າໃຜຄົນໜຶ່ງບໍ່ເຫັນດີ ແລະ ບໍ່ເຫັນພ້ອມ, ໂນດນັ້ນຈະພ້ອມປະຕິເສດນະໂຍບາຍທີ່ເກີດຂຶ້ນແບບຄອນເຊັນຊັສທັນທີ. ສອງ ກໍຄືມາຍນິງ. ມາຍນິງປຽບສະເໝືອນຜູ້ດູແລປົກປັກຮັກສາ. ແລ້ວຖາມວ່າມາຍນິງຈະໄດ້ຫຍັງ? ມາຍນິງຈະໄດ້ຜົນຕອບແທນຈາກການປົກປ້ອງລະບົບ, ນັ້ນຄືທຸກໆ 10 ນາທີຈະໄດ້ບິດຄອຍຕາມນັ້ນ. ໃນຍຸກແລກໆ ໃນຊ່ວງ 4 ປີແລກທີ່ບິດຄອຍເກີດຂຶ້ນ, ມາຍເນີຈະໄດ້ຜົນຕອບແທນທີ່ 50 ບິດຄອຍຕໍ່ 10 ນາທີ ແລະ ໃນຮາຟວິງຄັ້ງທີສອງ ບິດຄອຍຈະຖືກຫານເຄິ່ງຢູ່ທີ່ 25 ບິດຄອຍຕໍ່ 10 ນາທີ ແລ້ວຮາຟວິງທີສາມຈະຫານອີກ 12.5 ບິດຄອຍ ແລະ ສຸດທ້າຍໃນປີ 2024 ມີການຮາຟວິງອີກຄັ້ງ ເຮັດໃຫ້ບິດຄອຍໄດ້ຫານເຄິ່ງອີກ ຍັງເຫຼືອຢູ່ທີ່ 3 ຈຸດປາຍບິດຄອຍ. ຄັ້ງນີ້ສະແດງເຫັນວ່າ ອັດຕາການທີ່ເພີ່ມຂຶ້ນຂອງປະລິມານບິດຄອຍ ມັນຈະຫຼຸດລົງ ຫຼຸດລົງເລື້ອຍໆ ແລະ ເຂົາເຈົ້າຄາດການວ່າບິດຄອຍຈະມີພຽງແຕ່ 11 ລ້ານບິດຄອຍ ແລະ ໃນປັດຈຸບັນມີບິດຄອຍຖືກຂຸດອອກມາທັງໝົດຢູ່ທີ່ 20 ກວ່າລ້ານບິດຄອຍ ແລະ ມີຄົນຖາມວ່າມັນຈະໝົດປີໃດ? ຄຳຕອບງ່າຍໆ ຄືມັນຈະໝົດໃນປີ 2140 ຮອດຕອນນັ້ນຂ້ອຍຄືຊິບໍ່ຢູ່ລະ. ແລ້ວນັກຂຸດ ແລ້ວໃຜກໍສາມາດເປັນນັກຂຸດໄດ້ ຂໍແຕ່ມີເຄື່ອງຂຸດສະເພາະທາງ ນັ້ນຄືການແຣນດອມສຸ່ມນຳເບີໄປເລື້ອຍໆ ໄປເລື້ອຍໆ ແລະ ປັດຈຸບັນເຄື່ອງຂຸດນີ້ມີປະລິມານທີ່ສູງຫຼາຍ ສູງເຮັດໃຫ້ຈົນທຸກຄົນສາມາດຊື້ໄດ້. ແຕ່ປັດຈຸບັນຖ້າຄ່າໄຟຖືກ ໄດ້ເຄື່ອງມາຖືກ ກໍສາມາດເຮັດກຳໄລຈາກການຂຸດໄດ້. ບິດຄອຍຮາຟວິງແມ່ນຫຍັງ? ຄືອະທິບາຍໄປເຖິງເມື່ອກີ້ນີ້ ທຸກໆ 4 ປີ ທຸກໆ 4 ປີ ຈະມີບິດຄອຍຖືກຜະລິດອອກມາໜຶ່ງບລັອກ ຫຼຸດລົງເຄິ່ງໜຶ່ງເລື້ອຍໆ. ໃນປີ 2009 ບິດຄອຍຈະຢູ່ 50 ບິດຄອຍຕໍ່ 10 ນາທີ, ໃນປີ 2012 ບິດຄອຍຈະຫຼຸດລົງອີກ 25 BTC ຕໍ່ບິດຄອຍ, ໃນປີ 2016 ບິດຄອຍຈະຫຼຸດອີກ 12.5 BTC, ໃນປີ 2020 ບິດຄອຍຈະຫຼຸດ 6.25 ຕໍ່ BTC ແລະ ປັດຈຸບັນ 2024 ບິດຄອຍຈະຖືກຫານເຄິ່ງຢູ່ທີ່ 3.125 BTC ຕໍ່ທຸກໆ 10 ນາທີ. ຄວາມໝາຍຄື 4 ປີແລ້ວຫານເຄິ່ງ ເພື່ອຫຼຸດປະລິມານການເພີ່ມຂຶ້ນຂອງບິດຄອຍລົງ. ແລະ ນີ້ແຫຼະເປັນສາເຫດວ່າ ເປັນຫຍັງນະ ບິດຄອຍຄືມີລາຄາເພີ່ມຂຶ້ນເລື້ອຍໆ ກໍເພາະວ່າປະລິມານຂອງຄ່າເງິນໂດລານະ ປະລິມານ ແລະ ມູນຄ່າ ປະລິມານຂອງຄ່າເງິນໂດລາມັນເພີ່ມຂຶ້ນ. ຖ້າເຮົາໄປເບິ່ງມັນນີຊັບພລາຍ M2 ໃນເທຣດວິວເນາະ ປະລິມານຂອງຊັບພລາຍຄ່າເງິນໂດລາເພີ່ມຂຶ້ນເລື້ອຍໆໃນທຸກໆປີ. ເຂົາເຈົ້າ ເກີດມາຈາກການພິມເງິນ. ຫຼັກການພິມເງິນບໍ່ແມ່ນວ່າເຮົາຊິຈັກປິ້ນແລ້ວພິມອອກມາ, ມັນມີວິທີ ແລະ ເທັກນິກພິມ. ດຽວຄັ້ງໜ້າເຮົາຈະມາຫາວິທີພິມເງິນນຳກັນ ແບບໃນທິດສະດີເສດຖະສາດ. ແລ້ວໃຜໆກໍສົນໃຈ, ເປັນຫຍັງທຸກຄົນຕ້ອງສົນໃຈບິດຄອຍ? ບິດຄອຍຖືກໄດ້ຍິນຄັ້ງແລກໃນສົງຄາມຢູເຄຣນ. ບໍ່ໄດ້ເກີດວ່າສົງຄາມ, ກໍຍ້ອນວ່າຊາວຣັດເຊຍບຸກໂຈມຕີເນາະ ແລ້ວເຮັດໃຫ້ທະນາຄານຫຼາຍແຫ່ງໃນຢູເຄຣນບໍ່ສາມາດເປີດໂຕໄດ້. ແຕ່ທຸກຄົນສາມາດໂອນເງິນບິດຄອຍນະ ໃຫ້ທີ່ຢູເຄຣນໄດ້ ໂດຍແຄ່ມີອິນເຕີເນັດ ເພາະທະນາຄານປິດໄປແລ້ວ ບໍ່ສາມາດໂອນເງິນໄດ້. ແຕ່ລະບົບຂອງບິດຄອຍຍັງເປີດເຕັມທີ່ ຍັງເປີດເປັນລະບົບ ເຮັດໃຫ້ບິດຄອຍສາມາດເປັນເງິນທີ່ໄຮ້ພົມແດນ ແລະ ບໍ່ມີໃຜອາຍັດເງິນນີ້ໄດ້. ຖ້າເຮົາເຄີຍເບິ່ງໜັງຫຼາຍໆໜັງ ລັດຈະສາມາດຍຶດຟຣີດເງິນຂອງເຮົາໄດ້ ຖ້າເຂົາເຈົ້າເຫັນວ່າເຮົາເຮັດຫຍັງບໍ່ດີຕໍ່ເຂົາເຈົ້າ. ບໍ່ຄວນເວົ້າດີກວ່າ ບໍ່ຄວນ ຂໍໂທດ ເຮົາບໍ່ຄວນ ເຮົາສາມາດໂອນເງິນໄປໃສໃນໂລກກໍໄດ້ ໂດຍຄ່າເງິນທີ່ແສນຖືກ. ສົມມຸດຂ້ອຍຢູ່ນີ້ໂອນເງິນໃຫ້ນ້ອງຢູ່ອາເມລິກາ ສາມາດໂອນໄດ້ທັນທີ ແປັບດຽວຮອດ ບໍ່ເກີນ 10 ນາທີກໍເງິນກໍໄດ້ລະ. ແຕ່ຖ້າໃນປັດຈຸບັນ ຖ້າເຮົາໃຊ້ຂອງ Bank System ຄື ຫຼື ລະບົບສະວິດເນາະ ຕ້ອງໃຊ້ເວລາໄວສຸດ 3 ມື້, ແຕ່ຖ້າຊ້າແດ່ກໍ 7 ມື້, ແຖມຕ້ອງເສຍຄ່າທຳນຽມອັນທີ່ແສນແພງອີກ. ໃຜຊິໃຊ້ກໍໃຊ້ເດີ ຂ້ອຍບໍ່ໃຊ້. ແລ້ວສິ່ງທີ່ເກີດຂຶ້ນນັ້ນແມ່ນຫຍັງ? ສິ່ງທ້າທາຍ ແລະ ຄວາມສ່ຽງທີ່ເກີດຂຶ້ນນັ້ນກໍຄື ບິດຄອຍນະ ຖ້າທຽບເປັນເງິນຟຽດ ມັນຈະມີການສະວິງຂອງລາຄາທີ່ມະຫາສານ ແລະ ຄວາມສ່ຽງມັນຈະສູງ, ສູງ volatility ຄວາມຕ້ອງການມັນ ຖ້າເຈົ້າກົດຄັ້ງໜຶ່ງມັນຂຶ້ນ ຖ້າເຈົ້າກົດຄັ້ງໜຶ່ງມັນລົງ, ນັ້ນແຫຼະຄືຄວາມສ່ຽງຂອງມັນທີ່ຈະເກີດຂຶ້ນ. ຖ້າແນະນຳ ໃຫ້ແນະນຳກົນຍຸດທີ່ຂ້ອຍມັກໃຊ້ນັ້ນຄື DCA ນັ້ນຄືການເກັບທຸກລາຄາ. ເຮົາບໍ່ສົນໃຈວ່າມັນຊິຂຶ້ນ, ເຮົາບໍ່ສົນໃຈວ່າມັນຊິລົງ, ແຕ່ເຮົາຈະເນັ້ນວ່າ ເຮົາຈະມີບິດຄອຍເພີ່ມຂຶ້ນຫຼາຍກວ່າມື້ວານນີ້. ເຂົ້າໃຈບໍ່? ເຮົາບໍ່ສົນ, ເຮົາມານັບທີ່ຕອນທ້າຍບາດດຽວ. ເຮົາບໍ່ຕ້ອງເບິ່ງເປົ້າໝາຍເຮົາວ່າ ເປົ້າໝາຍເຮົາຫັ້ນນະຢາກເຮັດຫຍັງ, ເປົ້າໝາຍເຮົາຢາກເປັນຫຍັງ, ເປົ້າໝາຍເຮົາຈະສົ່ງຕໍ່ມູນຄ່ານີ້ໃຫ້ໃຜ. ເຮົາຕ້ອງມີທີ່ເປົ້າໝາຍທີ່ຊັດເຈນ ເພື່ອຈະເບິ່ງອະນາຄົດອອກໄປ ເພື່ອໃຫ້ເຮົາເຂົ້າໃຈວ່າບິດຄອຍນັ້ນນະ ສາມາດຮັກສາມູນຄ່າໄດ້ດີກວ່າຄຳຮັກສາມູນຄ່າຫຼາຍກວ່າ 2 ປີທີ່ຜ່ານມາ. ແລະ ຖ້າໃຜຢາກຊື້ບິດຄອຍ ຂ້ອຍແນະນຳແພລດຟອມນີ້ເລີຍ OKX ເປັນແພລດຟອມເທຣດລົງທຶນອັນດັບຕົ້ນໆຂອງໂລກ, ມີຫຼາຍກວ່າ 10 ຟີເຈີ ບໍ່ວ່າຈະເປັນຊື້ສະປອດ perpetual ນັ້ນຄືເທຣດຟິວເຈີ ການເທຣດດິ້ງບອດ ນັ້ນຄືການໃຊ້ບອດເທຣດ ຄືການກັອບປີ້ເທຣດ ຄືເຮົາກັອບປີ້ຕາມຄົນອື່ນເທຣດ ການເທຣດອອບຊັນ ກໍຄືເຮົາຕ້ອງໃຫ້ມັນມີໄລຍະເວລາໃນການຊື້ຂາຍ. ຖ້າເຮົາຄາດການລາຄາວ່າຈະໄປຮອດຫັ້ນ ເຮົາຈະໄດ້ເງິນທັນທີ ຫຼືເປັນໂບຣກເກີໃຫ້ OKX ເພື່ອເຊື່ອມຕໍ່ liquidity ໃຫ້ກັນ ເປັນເວັບ 3 ທີ່ສາມາດສົ່ງຕໍ່ຮູບພາບ ສົ່ງຕໍ່ຄວາມເປັນຕົວຕົນໃຫ້ແກ່ທຸກຄົນໄດ້ ແລະ ຟັງຊັນທີ່ຂ້ອຍມັກໃຊ້ສຸດໃນ OKX ນັ້ນຄືຟັງຊັນຊື່ວ່າ Earn ເນາະ ເປັນຟັງຊັນທີ່ຝາກເງິນໄດ້ດອກເບ້ຍ ຫຼືຫຼຽນໃດກໍໄດ້ທີ່ເຮົາມີ ສາມາດຝາກໄດ້ດອກເບ້ຍ ບໍ່ວ່າຈະເປັນ USDT Bitcoin ຫຼືວ່າ Ethereum ທຸກຫຼຽນມີດອກເບ້ຍໝົດ ໂດຍສະເພາະຊ່ວງນີ້ເປັນຊ່ວງຕະຫຼາດຂາຂຶ້ນ ທຸກຄົນຕ້ອງການເອົາເງິນໂດລາໄປຊື້ ແລະເຮັດໃຫ້ດອກເບ້ຍຢູ່ Earn ນະເພີ່ມຂຶ້ນຢ່າງມະຫາສານ. ກະແນ່ນອນ ເມື່ອດອກເບ້ຍທີ່ Earn ຂຶ້ນມະຫາສານ ເຮັດໃຫ້ດອກເບ້ຍເງິນກູ້ກໍຕ້ອງເພີ່ມຂຶ້ນຕາມ. ມັນເປັນກະຂຶ້ນລົງຕາມກົນໄກຕະຫຼາດຕາມປົກກະຕິ. ແລະນີ້ຄື QR code ສຳລັບເຂົ້າຫ້ອງພວກຂ້ອຍ ບໍ່ວ່າຈະເປັນ Telegram ແລະ Discord ແຕ່ຖ້າໃຜຢາກເຂົ້າ community ສະໝັກທາງການ OKX by Big Blue Big Blue 99 ຈະໄດ້ຄ່າຫຼຸດຄ່ານຽມ 20% ໃນການເທຣດຕໍ່ຄັ້ງ. ເມື່ອເຈົ້າເທຣດແລ້ວ ເມື່ອໄດ້ຫຼຸດບໍ່ພໍ ຈຶ່ງໄດ້ຄືນກັບນຳ. ສະໝັກເລີຍ ເຫັນດີ ແລະເຫັນດີ. ແລະມາຮອດຕອນສຸດທ້າຍນີ້ກໍຂໍຂອບໃຈທີ່ສຳລັບການຮັບຊົມ. ດຽວຮອບໜ້າເຮົາຈະມາຕໍ່ກັນ ແຕ່ຍັງບໍ່ໄດ້ໄປໃສ ເຮົາຍັງຊິມີມາວິເຄາະກັນເບິ່ງວ່າ ໃນອາທິດນີ້ມີຫຍັງໜ້າຕື່ນເຕັ້ນແດ່. ໂອເຄ ມີຄົນ ໂອ້ ໃຜມີຄຳຖາມບໍ່ນໍ? ໂອເຄ ໂອເຄ ໃຜມີຄຳຖາມບໍ່ນໍ? ດຽວຂໍເບິ່ງເຊັກແປັບໜຶ່ງໃນ Discord ເນາະ. ໂອເຄ ເຮົາມາເບິ່ງທີ່ລາຄາບິດຄອຍປັດຈຸບັນຢູ່ທີ່ 92,888 ໂດລາ. ມັນຕອນນີ້ເຮັດ triangle ສຳເລັດແລ້ວເນາະ ຕີຊ້າຍຕີຂວາ ແລະ ເບຣກ triangle ໄປ ລົງມາ retest ແລ້ວໄປຕໍ່. ເຮົາຕ້ອງມາເບິ່ງກັນວ່າມັນຈະໄປຮອດໃສ ເຊິ່ງເປົ້າໝາຍຂ້ອຍ ນະ ປັດຈຸບັນນີ້ຢູ່ທີ່ 105,000 ໂດລາ. ຖ້າຂຶ້ນໄປອີກຈັກໜ້ອຍ 25% 25% ຄັດເປົ້າໝາຍລາຄາເບື້ອງຕົ້ນ ກ່ອນຈະພິຈາລະນາປິດ position order ນີ້. ແລ້ວເຮົາມາທີ່ເບິ່ງຫຼຽນຕໍ່ໄປ ນັບເປັນ supply wave 2 ເບິ່ງງ່າຍໆເນາະ ໜຶ່ງ ສອງ ເບິ່ງຕິ ໜຶ່ງ ສອງ ຂຶ້ນ ສາມ. ເຮົາຕ້ອງການເປົ້າໝາຍນີ້ 150,000 ຖ້າຮອດເປົ້າໝາຍນັ້ນ ເຮົາຈະຂາຍ ເຮົາຕ້ອງປິດ ອັນ Position Filter ໄວ້ ແລ້ວຕໍ່ມາ Ethereum ເປັນ Triangle ກັນ ລົງມາ Retrace ແຕ່ຍັງເບຣກໄປແລ້ວເນາະ ແຕ່ຍັງບໍ່ໄປ ຕ້ອງຖ້າ ໜ້າຈະມື້ແລງນີ້ ໜ້າຈະເລີ່ມຮູ້ຜົນ. Dogecoin ເບຣກສາມຫຼ່ຽມ Triangle ໄປແລ້ວ ລົງມາ Retrace ແລ້ວໄປເລີຍ. ເປົ້າໝາຍລາຄາຂ້ອຍຄາດການໄວ້ເທົ່າໃດວະ? ເປົ້າໝາຍລາຄາທີ່ຂ້ອຍຄາດການໄວ້ຢູ່ທີ່ 0.9 ຫຼືວ່າ $1 ເປະເລີຍ $1. ແຕ່ຖ້າເປົ້າໝາຍສູງສຸດຂອງຂ້ອຍຢູ່ທີ່ປະມານ ເປົ້າໝາຍສູງສຸດນັ້ນຢູ່ທີ່$3. ຖ້າ Elon Musk ປະກາດວ່າ Tesla Bitcoin ຫຼືວ່າມີຫຍັງແລ້ວແຕ່ ມັນຈະສາມາດເຮັດໃຫ້ເຮົາຜັກດັນລາຄາ Dogecoin ຂຶ້ນໄປສູງອີກໄດ້. ແລ້ວຕໍ່ໄປ Bonk ທີ່ເປັນໜ້າສົນໃຈຫຼາຍ ເພາະວ່າການຂຶ້ນຂອງຮອບນີ້ມີສ່ວນຫຼາຍມີແຕ່ຫຼຽນມີມຂຶ້ນ ມີຫຼຽນມີມຂຶ້ນຢ່າງມະຫາສານ ເຊິ່ງປັດຈຸບັນມັນຂຶ້ນໄປປະມານ100 200%ໝາຍຄວາມວ່າເຮົາລົງທຶນ100,000 ເຮົາໄດ້ເງິນກັບມາ200,000 ເປັນ 200,000 ທັນທີ. ຖ້າເຂົ້າຕັ້ງແຕ່ຈຸດອໍເດີນີ້ ທີ່ຂ້ອຍມາກໄວ້ ເພາະເປັນຈຸດອໍເດີທີ່ຂ້ອຍເຂົ້າ ຕີຈັ່ງໃດ ຕີຈັ່ງໃດ ແປັບໜຶ່ງ ແປັບໜຶ່ງ ປຶບ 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 ໂອເຄ ດຽວຂໍປິດຈິກແຊັກ ຂ້ອຍສະວັດ ວັດສະວິງເນາະ ຈາກຟີໂບນັດຊີ ລົງມາທີ່78.6 ພໍດີ ຖ້າໃຜເກັບຂອງທັນ ຫຼືວ່າ68.8 ກໍຄວນເກັບລະ ລົງມາ78.6 ເກັບອີກຂອງຄັ້ງໜຶ່ງ ເກັບ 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 ຖ້າໃຜເກັບທັນ ແນ່ນອນກິນງາມ. ໂອເຄ ຕໍ່ໄປ ຫຼຽນໂຊໂລນາ ຂວັນໃຈມະຫາຊົນ. ໂຊໂລນາເປັນຫຼຽນໜຶ່ງທີ່ໂອເຄຫຼາຍ ເນື່ອງຈາກມີເກີດ divergence ຢູ່ບ່ອນນີ້ ເກີດ divergence ບ່ອນນີ້ ເລີຍເຂົ້າໄປຈຸດນີ້ ພໍດີເຂົ້າໄປເລີຍ ຣັນເທຣນ ຕອນນີ້ຍັງຣັນເທຣນຢູ່ ຍັງໃຊ້EMA 26 ຣັນເທຣນໄປເລື້ອຍໆ ແລ້ວເຮົາມາເບິ່ງວ່າມັນຈະໄປຮອດໃສ. ເປົ້າໝາຍລາຄາເບື້ອງຕົ້ນ ເປົ້າໝາຍລາຄາເບື້ອງຕົ້ນທີ່$432 ແລະ ເປົ້າໝາຍລາຄາສູງສຸດນັ້ນຢູ່ທີ່$1,260. ຕໍ່ມາຄື Phantom Phantom ເປີດ Triangle ຂາເປີດ ຍັງຄິດຢູ່ວ່າມັນໜ້າຈະລົງ ກໍຢ່າວ່າມັນລົງ ຍັງຖືໂປຊິຊັນຢູ່ ມັນໜ້າຈະລົງ ເພື່ອເຮັດຂາເບຣກ ແຕ່ກໍຕ້ອງຖ້າເບິ່ງແຫຼະເນາະ ວ່າມັນຊິຫຼຸດໄປຮອດໃສ ເຮົາຍັງຖ້າ ຕາບໃດທີ່ຍັງບໍ່ຫຼຸດ0.614 ເຮົາກໍຍັງໜ້າຈະບໍ່ອອກເທື່ອ ຖ້າລົງມານີ້ກໍ stop ໜ້າທຶນ ແຕ່ຖ້າຂຶ້ນໄປເຮົາກໍໄດ້ກຳໄລ. ມາເບິ່ງ BNB ເນາະ BNB ຢູ່ໃນກອບໄຊເວມາດົນແຮງແລ້ວ ແລະ ຍັງບໍ່ສາມາດເບຣກຂຶ້ນໄປໄດ້ເທື່ອ ຖ້າເບຣກໄດ້ໜ້າຈະງາມ ແຕ່ຕອນນີ້ໜ້າຈະເບຣກ ຍັງເບຣກບໍ່ໄດ້ເທື່ອ ຕ້ອງຖ້າອີກປະມານສອງສາມມື້ໃຫ້ມັນອອກຂ້າງເພື່ອສະສົມພະລັງ. ເປົ້າໝາຍລາຄາເບື້ອງຕົ້ນຢູ່ທີ່$1,000 ແລະ ເປົ້າໝາຍລາຄາສູງສຸດນັ້ນຢູ່ທີ່$2,000 ບ່ອນນີ້ 2,300 ແຕ່ກໍບໍ່ຮອດຫັ້ນດອກ. ຕໍ່ໄປນັ້ນຄື Celestia Celestia ເປັນຫຼຽນໜຶ່ງທີ່ຂ້ອຍມັກ ເພາະມັນຂຶ້ນເວບໜຶ່ງລົງສອງ ແລະ ເປັນເວບເກັບຂອງຂອງຫຼາຍຄົນ. Stop loss ເຮົາແທ້ໆນັ້ນຢູ່ທີ່3 ຫຼຽນ ແຕ່ຖ້າມັນສາມາດຂຶ້ນໄປໄດ້ ແນ່ນອນກຳໄລເຮົາເບິດ ເພາະ take profit ເບື້ອງຕົ້ນນັ້ນຢູ່ທີ່$21 ແຕ່ເປົ້າໝາຍສູງສຸດ ແລະ ເປົ້າໝາຍເບື້ອງຕົ້ນທີ່35 ແລະ ລາຄາສູງທີ່ເຮົາຈະຄາດຫວັງຂໍໃຫ້ຂຶ້ນໄປ$90ໄດ້ແນ່ນອນ. ຕໍ່ມາ ADA ຂວັນໃຈມະຫາຊົນ. ຫຼຽນ ADA ເປັນຫຼຽນທີ່ດີຫຼາຍເດ້ ເພາະວ່າເຮົາໄດ້ກຳໄລຈາກຫຼຽນນີ້ມະຫາສານ. ນອກຈາກສະປອດ ແລະ ກັບຟິວເຈີທີ່ເຮົາເລັ່ງເຄື່ອນຂຶ້ນ ເຮົາເກັບຂອງກັນຕັ້ງແຕ່ແຖວນີ້ມາ 0.3 0.4 ເກັບ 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 ແລ້ວກະຊາກຂຶ້ນໄປຈັກເປີເຊັນ? 150%. ຖ້າໃຜລົງເງິນ100,000 ໄດ້ເງິນມາ150,000ເລີຍ. ADA ເນາະ ຫຼຽນຫົວໃຈ ຂ້ອຍກໍຍັງຖື ຖື ຖືໂປຊິຊັນຢູ່ເນາະ. ຕໍ່ໄປກຽນ DOT ເນາະ ອອກສຽງ S DOT ເນາະ. ເຮົາເລີ່ມສັງເກດເຫັນ DOT ນີ້ໃນ4 ຊົ່ວໂມງ ມັນລົງມາແຍ່ໂລໜ້ອຍໜຶ່ງ ກິນ stop hunt ແລ້ວລົງ ແລ້ວຂຶ້ນໄປ ເກີດ divergence ຢູ່ບ່ອນນີ້ ເກີດ divergence ຢູ່ບ່ອນນີ້ ແລ້ວ ນີ້ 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 ສັງເກດເນາະ ນີ້ ແຕ່ຍັງບໍ່ໄດ້ເຂົ້າ ເຮົາມາເຂົ້າ ມາໂຊນເກັບຂອງນີ້ ເຮົາຖ້າມັນເບຣກຂຶ້ນໄປເທື່ອລະເບຣກ ຕ້ານໜຶ່ງຢູ່ທີ່0.03ຕົວ 83 87 0.02ຕົວໜຶ່ງ ເປົ້າໝາຍສອງແມ່ນ0.2ຕົວ ແລະ ເປົ້າໝາຍທີ່ຂ້ອຍຄາດການແມ່ນ 0.03 ແລະ ເປົ້າໝາຍສຸດທ້າຍແມ່ນ ເລກສູນສອງຕົວ ແລ້ວກໍໜຶ່ງ ຖ້າມັນຂຶ້ນໄປຮອດ 1000% ຄາດການ 1000%. ICT ເນາະ ເປັນຫຼຽນທີ່ໂອເຄ ເພາະມັນຢູ່ໃນຊ່ວງເກັບຂອງມາຫຼາຍປີ ຈົນເຮັດໃຫ້ເຮົາບໍ່ສາມາດທີ່ຈະນັ້ນໄດ້. ເຮົາເບິ່ງ ເຮົາເຂົ້າ ຍັງເຂົ້າຢູ່ນີ້ລະ ຍັງບໍ່ໄດ້ໄກໜ້າທຶນຫຼາຍ ແຕ່ກໍຢູ່ໃກ້ໆໜ້າທຶນນີ້ແຫຼະ ທີ່ 9.1 9.2. ແລ້ວ AVAX ເຫັນອິນຟູຫຼາຍຄົນມີເນາະ AVAX ແຕ່ກໍຖ້າຢູ່ ບໍ່ຍອມໄປຈັກເທື່ອ. ເຮົາຕ້ອງຖ້າເບິ່ງວ່າມັນຈະໄປຮອດໃສ ຖ້າເບິ່ງກຣາຟເດເນາະ. ໂອເຄ ມາລະ. ເຮົາຕ້ອງຖ້າຂຶ້ນຫຍໍ້ໜຶ່ງລົງສອງ ຊ່ວງເກັບຂອງບໍ່ຫຼຸດທີ່ເກົ້າ ບໍ່ຫຼຸດທີ່ເກົ້າລະ ເປົ້າໝາຍຄາດຫວັງທີ່ລາຄາຂຶ້ນໄປຄື 108 ຫຼຽນ ຖ້າຂຶ້ນໄປໄດ້ເປີເຊັນ 200% 200% ຖ້າຄາດການວ່າຖືໄດ້ 200% ໂອ້ຍ ກາໄວ້ເນາະ. ເຮົາຕ້ອງມາຖ້າຕິດຕາມນຳກັນວ່າ ຫຼຽນເຫຼົ່ານີ້ທີ່ຂ້ອຍລິສໄວ້ 10 ຫຼຽນນີ້ນະ 11 ຫຼຽນ ມັນຈະຂຶ້ນໄປຮອດໃສ? ລາຄາຈະເປັນຈັ່ງໃດ? ເຮົາຕ້ອງຕິດຕາມນຳກັນ ເພາະປີນີ້ຍັງເຫຼືອອີກເດືອນ 11 ເດືອນ 12 2 ເດືອນປາຍໆ ທີ່ລາຄາ ທີ່ລາຍໃຫຍ່ຕ້ອງເຮັດກຳໄລ ມັນຕ້ອງລາກຫຼຽນເຫຼົ່ານີ້ຂຶ້ນ ໂດຍສະເພາະແມ່ນບິດຄອຍ ເຂົາຕ້ອງລາກບິດຄອຍເຂົ້າເຖິງຂັ້ນຄວາມໂລບຂັ້ນທີ່ສຸດ ເພື່ອເຮັດໃຫ້ ແລະ ສັນຍານອ່ອນແຮງນີ້ບໍ່ເຫັນ ເຮັດໃຫ້ຜູ້ຄົນຍັງລັງເລໃຈ ແລ້ວໄປຊື້ທີ່ຈຸດທີ່ສູງທີ່ສຸດ. ຖ້າເຈົ້າຄິດວ່າລາຄານີ້ຍັງນັ້ນຢູ່ ໃຫ້ພິຈາລະນາໃໝ່ເນາະ. ຂ້ອຍວ່າຄວນມີຕິດມືຈັກເລັກນ້ອຍ ບໍ່ຫຼາຍກໍໜ້ອຍ ເພາະນີ້ຄືຈະເປັນໂຕຊ່ວຍຮັກສາອຳນາດໃນການຊື້ຂອງເຮົາເນາະ. ດຽວຕໍ່ໄປເຮົາຈະມາ ດຽວວິດີໂອໄລຟ໌ຖັດໄປ ເຮົາຈະເວົ້າເຖິງເລື່ອງການນຳໃຊ້ຂອງ ຕໍ່ໄປເຮົາຈະມາສອນໃຊ້ພວກອິນດິເຄເຕີ ພວກຮຽນໃຊ້ອີລຽດເວບ ການຕີຟີໂບນັດຊີຂອງຂ້ອຍຈັ່ງໃດ ການເບິ່ງດີມານຊັບພາຍໂຊນ ໃນການເຂົ້າອອກອໍເດີໃນແຕ່ລະຄັ້ງ. ຂ້ອຍຍັງກາວຢູ່ເນາະ ຂ້ອຍກໍຍັງກາວຢູ່ 150,000 ຢູ່ຕອນນີ້ ຖ້າຄືກັນ ອາທິດນີ້ແຫຼະ ຂ້ອຍກໍຊິຖ້າ ເຮົາຕ້ອງຖ້າເບິ່ງນຳກັນວ່າມັນຈະຂຶ້ນຮອດບໍ່. ແລະ ມີສິນຊັບໜຶ່ງທີ່ຂ້ອຍເບິ່ງມັນມາຕະຫຼອດ ນັ້ນຄືຄຳ. ຕອນນັ້ນເນາະ ເຮົາເຫັນຫຍັງນີ້ ເຮົາເຫັນໄດເວີເຈີນຢູ່ນີ້ ນີ້ໆໆ ເຮົາເຫັນໄດເວີເຈີນຢູ່ນີ້ ເຮົາເຫັນໄດເວີເຈີນຢູ່ນີ້ ແຕ່ບໍ່ໄດ້ເຂົ້າ ເພາະເງິນໄປຢູ່ທີ່ບິດຄອຍເບິດ ບໍ່ໄດ້ເປີດເຊລລົງມາ. ຄັນເປີດເຊລລົງມານີ້ ໂອ້ຍ ນອນຕີທ້ອງ ນອນຕີທ້ອງໄດ້ຫຼາຍມື້ເຕີບເລີຍ. ແລ້ວເປີດບາຍໄປກໍຍັງບໍ່ໄດ້ເຮັດເນາະ ເພາະອໍເດີ ເພາະເງິນເຮົາຍັງບໍ່ມີເທື່ອ ຍັງບໍ່ຫຼາຍພໍເທື່ອເນາະ. ຖ້າເປີດນີ້ຈັກຫ້າລັອດນີ້ເນາະ ງາມ. ແຕ່ກໍຕ້ອງຖ້າເບິ່ງແບບວ່າລາຄານີ້ມັນຈະໄປຮອດໃສ. ມັນໜ້າຈະຂຶ້ນໄປຣີເທສ ຂຶ້ນໄປຣີເທສ ຄ່ອຍລົງຕໍ່. ຂຶ້ນໄປຣີເທສບ່ອນໃດ ແມ່ນທີ່ 27,000 ຫຼືວ່າ 27,000 ແລ້ວຍ່ອງໂຕລົງມາໃໝ່ ເພື່ອເປັນຂາໂພຊິຊັນ ABC. ເຮົາກໍຕ້ອງຖ້າເບິ່ງເນາະ ຂ້ອຍກໍຖ້າເບິ່ງຄືກັນ. ຖ້າມັນສາມາດຮຸບຂຶ້ນມາໄດ້ ສະແດງວ່າມັນນັບ ສະແດງເວບຫາຍັງບໍ່ຈົບ ແລະ ແຄ່ຄາດການລາຄາທອງຄຳທີ່ 3,000 ໂດລາຢູ່ເນາະ. ຕ້ອງຖ້າເບິ່ງ ມັນຕ້ອງເບຣກນີ້ກ່ອນ 2787 ຂຶ້ນໄປກ່ອນ ມັນຄ່ອຍຂຶ້ນໄປໄດ້. ຕ້ອງຖ້າເບິ່ງ ຕ້ອງຖ້າເບິ່ງ. ແຕ່ຖ້າໃຜຊິເຊລເນາະ ແນະນຳບ່ອນນີ້ 2770 ຫຼືວ່າ 27 ຫຼືວ່າຖ້າໃຜເຊບບໍ່ຊົວກໍຄື 2777 ແລ້ວໄປທີ່ສະຕັອບລອສ 27 ປາຍ ຖ້າເນາະ. ແຕ່ຖ້າໃຜຍັງບໍ່ມີ ຄືຊັ້ນຂາບາຍແຕ່ຢູໂຣມາກໍບໍ່ຕ້ອງເຮັດຫຍັງ ຢູ່ຊື່ໆ ຖ້າ ແລ້ວເຮົາເບິ່ງດັດຊະນີຂອງ DXY ເນາະ DXY ຢູ່ທີ່ 106 ຖືວ່າຍັງເປັນຄວາມທີ່ແຂງແກ່ງ ຍັງເປັນຂາຂຶ້ນຢ່າງຕໍ່ເນື່ອງ. ນະປັດຈຸບັນເນາະ ລາຄາ DXY ທີ່ 106 ແຕ່ລະເຣດເງິນກີບຢູ່ທີ່ 2000 ໃນສະໄໝກ່ອນ ປີກ່ອນ ເຣດເງິນຄືກັນ ຄວາມແຂງຢູ່ຂອງ DXY ທີ່ 106 ແຕ່ເຣດເງິນເຂົ້າກັບຢູ່ທີ່ 25000 ຫຼື 27000 ຫຼື 26000 ນີ້ແຫຼະ. ມັນຄື ນັ້ນສະແດງວ່າເງິນໂດລາກໍອ່ອນ ເງິນກີບແຂງ ເງິນກີບແຂງ ຕອນນີ້ເງິນໂດລາກຳລັງໄຫຼເຂົ້າປະເທດ ເລີຍເຮັດໃຫ້ເງິນໂດລານະຕ້ອງຖືກໄປຊື້ເງິນກີບ ແລ້ວໃຫ້ເງິນກີບເພີ່ມລາຄາຂຶ້ນ. ເປັນກົນໄກງ່າຍ ກົນໄກງ່າຍ ແຕ່ກໍຕ້ອງເບິ່ງວ່າລາຄາອັນນັ້ນເທົ່າໃດ. ເຮົາເບິ່ງທີ່ Binance P2P ເນາະ ເຣດປັດຈຸບັນທີ່ 22.012 ລາຄາຂາຍກັນຢູ່ທີ່ 21.930. ເຮົາຕ້ອງຕິດຕາມກັນນຳກັນວ່າເຣດມັນຈະເປັນຈັ່ງໃດ. ກໍຮອດປັດຈຸບັນ ກໍຄືຈະຂໍພຽງໄລພຽງເທົ່ານີ້. ຖ້າໃຜຍັງບໍ່ມີຄຳຖາມຫຍັງ ສາມາດພິມລົງໃຕ້ຄອມເມັນ ແລ້ວຈະມາຕອບໃນພາຍຫຼັງ. ແຕ່ກ່ອນນີ້ຂໍບາຍບາຍ ສະບາຍດີ ບາຍບາຍ.